ທີ່ລາວເຮົາມີພະລັງເຂັ້ມແຂງ, ເຮົາມີແສງເຍືອງທາງສະຫວ່າງໄສວ, ເຮົາມີພັກນຳພາສະຫຼາດສ່ອງໃສ, ເຮົາຈຶ່ງໄດ້ມີວັນນີ້. ສະຕິລາວເຮົາມີພະລັງລົ້ນເຫຼືອ, ເຮົາຢູ່ເໜືອຄວາມລ້າຫຼັງທາງປັນຍາ, ເຮົາຮຽນຮູ້ສູ້ເອົາທຸກວິຊາ. ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ພວມສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການກະກຽມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 70 ປີ. ໄປພ້ອມດຽວກັນນີ້, ສະຫະພັນແມ່ຍິງລາວແຕ່ລະຂັ້ນ ພວມຂຸ້ນຂ້ຽວກະກຽມດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ສຳເລັດ ເພື່ອກະກຽມໃຫ້ແກ່ການເປີດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໃນປີ 2025 ໄປພ້ອມກັບການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ສູນກາງສະຫະພັນແມ່ຍິງລາວ ໄດ້ຈັດກອງປະຊຸມສຳມະນາສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງ ເພື່ອແມ່ຍິງ ແລະ ເດັກຍິງທຸກຄົນ. ກ່າວເປີດພິທີໂດຍ ທ່ານນາງ ອາລີ ວົງນໍບຸນທຳ, ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ໃຫ້ກຽດເຂົ້າຮ່ວມໂດຍ ທ່ານ ມອນໄຊ ເລົ່າມົວຊົງ, ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ມີທ່ານຮອງລັດຖະມົນຕີ, ຄະນະປະທານສູນກາງສະຫະພັນແມ່ຍິງລາວ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ສະຫະພັນແມ່ຍິງບັນດາກະຊວງອົງການ, ນະຄອນຫຼວງວຽງຈັນ, ຄະນະກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ແລະ ພະນັກງານສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນວາລະສຳມະນາ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີບົດໃນຫຼາຍຫົວຂໍ້ ເປັນຕົ້ນ ການທົບທວນຖະແຫຼງການ ແລະ ປະຕິບັດງານປັກກິ່ງບວກ 30 ຂອງ ສປປ ລາວ, ການເຂົ້າເຖິງການເບິ່ງແຍງສຸຂະພາບທີ່ມີຄຸນນະພາບ ແລະ ລາຄາບໍ່ແພງ, ລວມທັງສຸຂະພາບທາງແພດ, ສຸຂະພາບຈະເລີນພັນ ແລະ ສິດທິຈະເລີນພັນ, ພາລະບົດບາດ ແລະ ການເຄື່ອນໄຫວຂອງຄະນະສັນຕິພາບ ແລະ ສາມັກຄີຂອງລາວ ແລະ ການປະກອບສ່ວນສ້າງສະພາບແວດລ້ອມ ເພື່ອເສີມສ້າງສັນຕິພາບ, ຄວາມໝັ້ນຄົງ ແລະ ການພັດທະນາ, ແຜນດຳເນີນງານຂອງອາຊຽນກ່ຽວກັບແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ແລະ ແມ່ຍິງ, ສັນຕິພາບ, ຄວາມໝັ້ນຄົງຢູ່ ສປປ ລາວ, ແມ່ຍິງໃນເວທີການເມືອງ, ການສຶກສາ, ການຝຶກອົບຮົມ ແລະ ການຮຽນຮູ້ຕະຫຼອດຊີວິດ, ຄວາມຮູ້ພື້ນຖານກ່ຽວກັບຄວາມຮຸນແຮງຕໍ່ແມ່ຍິງໃນເວທີການເມືອງ, ຜູ້ປະກອບການເພດຍິງ ແລະ ວິສາຫະກິດຂອງແມ່ຍິງ, ການເຂົ້າເຖິງການເບິ່ງແຍງສຸຂະພາບທີ່ມີຄຸນນະພາບຂອງຜູ້ລອດຊີວິດຈາກຄວາມຮຸນແຮງ, ການຊ່ວຍເຫຼືອໃນວຽກງານຂອງອົງການສະຫະປະຊາຊາດ. ຫຼັງຈາກນັ້ນກໍໄດ້ຈັດເວທີສົນທະນາກຸ່ມ ແລກປ່ຽນກ່ຽວກັບການສ້າງຄວາມເຂັ້ມແຂງໃຫ້ແມ່ຍິງ ໂດຍຜ່ານການພັດທະນາ ແລະ ການຈັດຕັ້ງປະຕິບັດຍຸດທະສາດ ແລະ ແຜນດຳເນີນງານດ້ານຊີວະນານາພັນ. ໃນວາລະພິທີສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ທ່ານນາງ ອາລີ ວົງນໍບຸນທຳ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ມອບໃບຍ້ອງຍໍໃຫ້ແກ່ພາກສ່ວນທີ່ສະໜັບສະໜູນການຈັດງານໃນຄັ້ງນີ້ ເປັນຕົ້ນ ອົງການສະຫະປະຊາຊາດເພື່ອການພັດທະນາ, ມູນນິທິເວສມິນສະເຕີ, ອົງການ GIZ, ສະຫະພາບເອີຣົບ, ເຮລມັດຊັສ, ທະນາຄານພັດທະນາອາຊີ, ມູນນິທິເອເຊຍປະຈຳ ສປປ ລາວ, ຂວັນໃຈການຄ້າ, ກາເຟພູເບ້ຍ, ອົງການອອກຟາມ ແລະ ສະມາຄົມນັກທຸລະກິດຍິງ. ນອກຈາກນີ້, ຫຼາຍພາກສ່ວນກໍໄດ້ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ເປັນຕົ້ນ ສະຫະພັນແມ່ຍິງຫ້ອງວ່າການສຳນັກງານນາຍົກລັດຖະມົນຕີ ຮ່ວມກັບສະຫະພັນແມ່ຍິງກະຊວງພາຍໃນ ແລະ ທະນາຄານແຫ່ງ ສປປ ລາວ, ສະຫະພັນແມ່ຍິງອົງການໄອຍະການປະຊາຊົນສູງສຸດ, ສະຫະພັນແມ່ຍິງກະຊວງກະສິກຳ ແລະ ປ່າໄມ້. ພ້ອມດຽວກັນນີ້, ຫຼາຍພາກສ່ວນກໍໄດ້ເຂົ້າອວຍພອນຄະນະນຳສູນກາງສະຫະພັນແມ່ຍິງລາວ ເປັນຕົ້ນ ສະຫະພັນແມ່ຍິງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫະພັນແມ່ຍິງກະຊວງໂຍທາທິການ ແລະ ຂົນສົ່ງ. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວທີ່ພົ້ນເດັ່ນໃນອາທິດທີ່ຜ່ານມາ ເປັນຕົ້ນ ກອງປະຊຸມໃຫຍ່ຜູ້ແທນສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາຄັ້ງທີ 11, ໄດ້ໄຂຂຶ້ນໃນຕອນເຊົ້າວັນທີ 5 ມີນາ 2025 ໂດຍການເປັນປະທານຂອງສະຫາຍ ນາງ ບົວຄຳ ດາວສະຫວັນ ປະທານສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ, ໃຫ້ກຽດເຂົ້າຮ່ວມໂດຍ ສະຫາຍ ພຸດ ສິມມາລາວົງ ກຳມະການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ສະຫາຍ ນາງ ສິລິກິດ ບຸບຜາ ຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຕາງໜ້າອົງການຈັດຕັ້ງມະຫາຊົນ, ຄະນະພັກ, ຄະນະໜ່ວຍພັກອ້ອມຂ້າງ, ແຂກຖືກເຊີນ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມທັງໝົດ 229 ສະຫາຍ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ ແລະ ທິດທາງແຜນການໃນຕໍ່ໜ້າ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ ເປັນຕົ້ນ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກ ແລະ ພະນັກງານເພດຍິງໃນຂະແໜງການໃຫ້ມີນ້ຳໃຈຮັກຊາດ, ມີຄຸນສົມບັດສິນທຳປະຕິວັດ, ຮັກສາໄດ້ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ ແລະ ປະຕິບັດວຽກງານຢ່າງມີຄວາມຮັບຜິດຊອບສູງ, ຊຸກຍູ້ ແລະ ສົ່ງເສີມເອື້ອຍນ້ອງແມ່ຍິງ ໄດ້ຍົກລະດັບທິດສະດີການເມືອງການປົກຄອງພາຍໃນປະເທດຂັ້ນສູງສີ່ສະຫາຍ, ຢູ່ຕ່າງປະເທດຈຳນວນສອງສະຫາຍ, ຂັ້ນກາງສາມສະຫາຍ ແລະ ໄລຍະ 45 ວັນ 140 ສະຫາຍ. ໄປຄຽງຄູ່ກັນນີ້, ເອື້ອຍນ້ອງແມ່ຍິງບັນດາຄູອາຈານ ໄດ້ຮັບການຍ້ອງຍໍໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ໄລຍະ 5 ປີ ຈຳນວນ 490 ສະຫາຍ ແລະ ສະຫະພັນແມ່ຍິງແຕ່ລະຂັ້ນຈຳນວນ 16 ຮາກຖານ ແລະ ມະຫາວິທະຍາໄລແຫ່ງຊາດ ໄດ້ສະຫຼຸບ ແລະ ຈັບມືແຂ່ງຂັນການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ແລະ ແຜນໃນຕໍ່ໜ້າ, ພ້ອມທັງສະເໜີການຍ້ອງຍໍຈາກສູນກາງສະຫະພັນແມ່ຍິງລາວ ບຸກຄົນສາມດີປະເພດໜຶ່ງ ຈຳນວນ 1,551 ສະຫາຍ, ສາມດີປະເພດສອງ ຈຳນວນ 140 ສະຫາຍ ແລະ 58 ກົມກອງດີເດັ່ນ. ໃນໂອກາດດັ່ງກ່າວນີ້, ກອງປະຊຸມໄດ້ມອບໃບຍ້ອງຍໍໃນການເຄື່ອນໄຫວວຽກງານສະຫະພັນແມ່ຍິງໃນໄລຍະ 5 ປີ ໃຫ້ບັນດາໜ່ວຍສະຫະພັນແມ່ຍິງອ້ອມຂ້າງ. ຫຼັງຈາກນັ້ນ, ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງຊຸດໃໝ່ ຈຳນວນ 19 ສະຫາຍ. ກອງປະຊຸມຄັ້ງປະຖົມມະລຶກ ໄດ້ເຫັນດີເປັນເອກະພາບ ເລືອກເອົາສະຫາຍນາງ ສຸດສາຍໃຈ ດວງສະຫວັນ ເປັນປະທານ, ສະຫາຍນາງ ບົວສີ ວານິງຈື ເປັນຮອງປະທານ, ສະຫາຍນາງ ໄພວັນ ແທ່ງຄຳ ເປັນຮອງປະທານ, ສະຫາຍນາງ ບຸນມະນີຄຳ ສຸທຳມະວົງ ເປັນຮອງປະທານ, ສະຫາຍນາງ ຄຳພັດ ໄຊຍະລິນຄຳ ເປັນຮອງປະທານ ແລະ ທັງເປັນປະທານກວດກາ, ສະຫາຍນາງ ພຸດສະຫວາດ ວົງພະຈັນ ເປັນຮອງປະທານກວດກາ. ໂອກາດທີ່ມີຄວາມໝາຍສຳຄັນນີ້ ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການໂອ້ລົມຈາກສະຫາຍ ພຸດ ສິມມາລາວົງ ແລະ ສະຫາຍນາງ ສິລິກິດ ບຸບຜາ ເຊິ່ງທັງສອງທ່ານໄດ້ເນັ້ນໃຫ້ຄະນະສະຫະພັນແມ່ຍິງຊຸດໃໝ່ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກສະຫະພັນແມ່ຍິງໃຫ້ມີຄວາມໜັກແໜ້ນ, ເອົາໃຈໃສ່ຄົ້ນຄວ້າລະບຽບກົດໝາຍຂອງສະຫະພັນແມ່ຍິງລາວ ທີ່ຕິດພັນກັບເອື້ອຍນ້ອງແມ່ຍິງໃຫ້ເລິກເຊິ່ງ, ພ້ອມທັງເອົາໃຈໃສ່ຈັດຕັ້ງປະຕິບັດພາລະບົດບາດ, ສິດ, ໜ້າທີ່ຂອງຕົນ ເພື່ອໃຫ້ເຂົ້າເຖິງແນວຄິດຈິດໃຈຂອງເອື້ອຍນ້ອງແມ່ຍິງໃຫ້ຫຼາຍຂຶ້ນ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ຍົກລະດັບຄວາມຮູ້ຄວາມສາມາດທາງດ້ານເຕັກໂນໂລຊີ, ຂໍ້ມູນຂ່າວສານ, ພາສາຕ່າງປະເທດ, ນັກວິຊາການ, ມືອາຊີບ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ເອົາໃຈໃສ່ປະກອບສ່ວນໃນວຽກງານຂົງເຂດການສຶກສາ, ສ້າງໃຫ້ມີຊັບພະຍາກອນມະນຸດ ໃຫ້ມີຄວາມຮູ້ຄວາມສາມາດ, ຮູ້ເລິກຮູ້ຈິງ ແລະ ນຳໄປໝູນໃຊ້ໃນໜ້າທີ່ວຽກງານຕົວຈິງ ໃຫ້ມີປະສິດທິພາບ ແລະ ປະສິດທິຜົນ, ຫັນເປັນທັນສະໄໝ ແລະ ເທົ່າທຽມກັບສາກົນເທື່ອລະກ້າວ ແລະ ນຳເອົາມະຕິຂອງກອງປະຊຸມໃຫຍ່ຄັ້ງນີ້ ໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດ ແລະ ເຜີຍແຜ່ໃຫ້ເອື້ອຍນ້ອງແມ່ຍິງພາຍໃນກະຊວງຢ່າງທົ່ວເຖິງ, ສືບຕໍ່ປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີ ໃຫ້ເປັນຂະບວນຟົດຟື້ນ ແລະ ມີຜົນສຳເລັດ. ທ່ານຜູ້ຊົມ, ໃນວັນທີ 26 ກຸມພາ 2025 ສູນກາງສະຫະພັນແມ່ຍິງລາວ ໄດ້ຈັດປາຖະກະຖາ ຫວນຄືນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນທີ 22 ມີນາ 1955 ຫາວັນທີ 22 ມີນາ 2025 ໃຫ້ກຽດປາຖະກະຖາໂດຍ ສະຫາຍນາງ ວິລະວອນ ພັນທະວົງ ຄະນະປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ມີທ່ານຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ພ້ອມດ້ວຍພະນັກງານລັດຖະກອນສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນພິທີ, ສະຫາຍນາງ ວິລະວອນ ພັນທະວົງ ໄດ້ຫວນຄືນໃຫ້ຮູ້ວ່າ ໃນທ້າຍສະຕະວັດທີ 19 ໃນປີ 1893 ສາມປະເທດອິນດູຈີນ, ລາວ, ຫວຽດນາມ ແລະ ກຳປູເຈຍ ໄດ້ຖືກພວກລ່າເມືອງຂຶ້ນເຂົ້າມາຮຸກຮານ, ປະຊາຊົນສາມຊາດອິນດູຈີນ ຖືກກົດຂີ່ຂູດຮີດຢ່າງແສນສາຫັດ, ຈຶ່ງເກີດມີການຕໍ່ສູ້ຂອງປະຊາຊົນສາມຊາດຢ່າງພິລະອາດຫານ. ແຕ່ລະປະເທດເກີດມີຂະບວນການຕໍ່ສູ້ຢ່າງທໍລະຫົດອົດທົນ. ສຳລັບຢູ່ລາວກໍເກີດມີການຕໍ່ສູ້, ບາງຂະບວນການແກ່ຍາວມາຫຼາຍປີ, ບາງຂະບວນການກໍມີຂະໜາດກວ້າງໃຫຍ່, ແຕ່ໃນທີ່ສຸດຂະບວນການເຫຼົ່ານັ້ນ ລ້ວນແຕ່ຖືກປາບປາມ ແລະ ດັບມອດ ຍ້ອນຂາດແນວທາງ, ຂາດການນຳພາ ແລະ ເກີດຂຶ້ນແບບໂດດດ່ຽວ. ເພື່ອຊອກຫາເສັ້ນທາງປົດປ່ອຍ ປະທານໂຮຈິມິນໄດ້ເດີນທາງໄປຄົ້ນຄວ້າບົດຮຽນ ແລະ ໄດ້ນຳເອົາລັດທິມາກເລນິນເຂົ້າມາເຜີຍແຜ່ຢູ່ອິນໂດຈີນ. ມາໃນວັນທີ 3 ກຸມພາ 1930 ພັກການເມືອງຂອງຊົນຊັ້ນກຳມະກອນທີ່ເປັນເອກະພາບໜຶ່ງດຽວໄດ້ສ້າງຕັ້ງຂຶ້ນ ຄື ພັກຄອມມູນິດອິນໂດຈີນ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ. ໃນວັນທີ 6 ຫາ 7 ກັນຍາ 1934 ອົງຄະນະພັກແຄວ້ນລາວໄດ້ຮັບການສ້າງຕັ້ງຂຶ້ນ ແລະ ມາຮອດວັນທີ 22 ມີນາ 1955 ພັກປະຊາຊົນລາວ ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ ກໍໄດ້ສ້າງຕັ້ງຂຶ້ນ ແລະ ນຳພາປະຊາຊົນລາວບັນດາເຜົ່າຜູ້ຮັກຊາດຕໍ່ສູ້ໄດ້ຮັບໄຊຊະນະຢ່າງສົມບູນ, ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ແລະ ສືບຕໍ່ນຳພາປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດມາເຖິງປັດຈຸບັນ. ຜ່ານໄລຍະ 70 ປີ ການນຳພາຂອງພັກໃນເງື່ອນໄຂປະຫວັດສາດ ແລະ ສະພາບແວດລ້ອມທີ່ແຕກຕ່າງກັນ, ຊຶ່ງມີທັງໄລຍະທີ່ເຕັມໄປດ້ວຍສິ່ງທ້າທາຍ, ທົດສອບອັນລະອິດລະອ້ຽວ, ຂ້ຽວຂ້າທີ່ສຸດ, ແຕ່ພັກປະຊາຊົນປະຕິວັດລາວໄດ້ຮັບການປັບປຸງ ແລະ ຫຼໍ່ຫຼອມໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວ, ມີທາດແທ້ມູນເຊື້ອອັນສະຫງ່າລາສີ. ໃນຊຸມປີຕໍ່ໜ້າ, ພັກເຮົາຍິ່ງມີຄວາມຮັບຜິດຊອບອັນໜັກໜ່ວງ ໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ລວມທັງຄວາມບອບບາງທາງດ້ານເສດຖະກິດມະຫາພາກ, ການເພີ່ມທະວີປະຕິບັດນະໂຍບາຍຫັນປ່ຽນໂດຍສັນຕິຂອງພວກຄົນບໍ່ດີ ຕໍ່ລະບອບໃໝ່ຂອງພວກເຮົາດ້ວຍຫຼາຍຮູບການ. ປາກົດການຫຍໍ້ທໍ້ໃນສັງຄົມນັບມື້ເກີດຂຶ້ນຢ່າງຕໍ່ເນື່ອງ, ການສຶກສາພົບກັບຄວາມຫຍຸ້ງຍາກ, ຄ່າຄອງຊີບນັບມື້ສູງຂຶ້ນ ແລະ ອື່ນໆ. ແຕ່ດ້ວຍມູນເຊື້ອອົງອາດກ້າແກ່ນ, ພັກເຮົາຕັດສິນໃຈນຳພາສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ຮອບດ້ານ, ມີຫຼັກການ, ມີຄວາມຈຳເປັນຕ້ອງກຳແໜ້ນບົດຮຽນທີ່ຖອດຖອນໄດ້ຈາກການເຄື່ອນໄຫວຜ່ານມາ, ເພື່ອເປັນບ່ອນອີງສຳຄັນໃນການນຳພາ ແລະ ປັບປຸງຕົນໃນຕໍ່ໜ້າ, ເພື່ອຈະນຳພາປະເທດຊາດກ້າວຂຶ້ນຢ່າງໜັກແໜ້ນ ສູ່ຈຸດໝາຍກຳນົດໄວ້ໃຫ້ເປັນຈິງ, ດ້ວຍການເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ. ການປາຖະກະຖາຄັ້ງນີ້ໄດ້ເຮັດໃຫ້ພະນັກງານລັດຖະກອນສູນກາງສະຫະພັນແມ່ຍິງລາວເຂົ້າໃຈ, ກຳແໜ້ນ ແລະ ຮ່ຳຮຽນເອົາແບບຢ່າງທີ່ດີຂອງການນຳຮຸ່ນກ່ອນ, ຄວາມມີນ້ຳໃຈຮັກຊາດ, ທັດສະນະຫຼັກໝັ້ນ, ເສຍສະຫຼະເພື່ອຊາດ, ເພື່ອປະຊາຊົນ, ພ້ອມກັນຈັດຕັ້ງຜັນຂະຫຍາຍມູນເຊື້ອອັນດີງາມຂອງການຕໍ່ສູ້ຢ່າງພິລະອາດຫານບໍ່ຍອມຈຳນົນຂອງນັກຮົບປະຕິວັດ, ຕິດພັນກັບການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕື່ມອີກ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ປັດຈຸບັນເຫັນວ່າການຊົມໃຊ້ຜະລິດຕະພັນພາຍໃນ, ໂດຍສະເພາະແມ່ນຜະລິດຕະພັນທີ່ເປັນເອກະລັກສະເພາະທ້ອງຖິ່ນ, ຜະລິດຕະພັນຈາກທຳມະຊາດເປັນຕົ້ນ ຜະລິດຕະພັນຈາກຫວາຍ, ໄມ້ປ່ອງ ກຳລັງໄດ້ຮັບຄວາມນິຍົມເພີ່ມຂຶ້ນ, ເຊິ່ງມັນໄດ້ສ້າງລາຍຮັບ ແລະ ສ້າງອາຊີບທີ່ໝັ້ນຄົງໃຫ້ປະຊາຊົນ ກໍຄືຊຸມຊົນທ້ອງຖິ່ນເພີ່ມຂຶ້ນ. ດັ່ງກຸ່ມຫັດຖະກຳຈັກສານຫວາຍ ແລະ ໄມ້ປ່ອງ ບ້ານນາຍາງ ເມືອງໂພນໂຮງ ແຂວງວຽງຈັນ ທີ່ສ້າງຕັ້ງກຸ່ມຂຶ້ນເພື່ອນຳພາປະຊາຊົນພາຍໃນກຸ່ມ ເຮັດຈັກສານເພື່ອຫາລາຍໄດ້ເຂົ້າສູ່ຄອບຄົວ. ການສ້າງຕັ້ງກຸ່ມຫັ້ນ ແບບວ່າສິນຄ້າຂອງເຮົາທີ່ວ່າມັນເດີນແລ່ນແມ່ນສະດວກເນາະ, ມັນໄປໄດ້ທົ່ວປະເທດທຸກແຂວງ ແລ້ວກໍສົ່ງອອກຕ່າງປະເທດເດ້. ແລ້ວບັດນີ້ສິນຄ້າເຮົາມັນເປັນສິນຄ້າໄດ້ໃບຢັ້ງຢືນ, ໄດ້ຮັບໃບຢັ້ງຢືນຈາກອັນເປັນສິນຄ້າໂອດອບແລ້ວ. ບັດນີ້ເຂົາເຈົ້າລະມາ ພວກໂຄງການສົ່ງເສີມຄວາມຮັ່ງມີນະ ມາເຮັດອັນຈັດກຸ່ມໃຫ້. ຈັດກຸ່ມໃຫ້ ແລ້ວເຂົາເຈົ້າກະມີທຶນເລັກນ້ອຍນະ ມາໃຫ້ລູກຄ້າ ຜູ້ທີ່ວ່າເຂົ້າເປັນອັນສະມາຊິກຫັ້ນນະ, ເຂົາເຈົ້າເອົາເງິນຫັ້ນມາໃຫ້ອັນລົງທຶນຊື້ເຄື່ອງອັນນັ້ນ ວັດຖຸດິບນະ. ໜ້າຈະ 3 ປີແລ້ວເຂົາເຈົ້າກະມາກວດຄືນເທື່ອໜຶ່ງ, 3 ປີແລ້ວເຂົາເຈົ້າກະມາກວດຄືນ, ກວດຄືນແລ້ວເຂົາເຈົ້າກະມາຖາມລູກສະມາຊິກຫັ້ນ ຖ້າວ່າອັນພ້ອມທີ່ວ່າຈະສົ່ງທຶນເຂົາເຈົ້ານະ ເຂົາເຈົ້າກໍມາເກັບຄືນ. ອັນນັ້ນ ກ່ອນໜ້ານັ້ນແມ່ນຈັດກຸ່ມແບບນຳບ້ານເນາະ, ຈັດກຸ່ມອັນນັ້ນ ແບບຂອງຫ່ວງຂອງແມ່ຍິງຫັ້ນນະ, ຈັດກຸ່ມກັນເລັກນ້ອຍ ພໍໄດ້ທຶນໜ້ອຍໜຶ່ງ ພໍແກ້ໄຂຊີວິດການເປັນຢູ່ຂອງອັນເອື້ອຍນ້ອງແມ່ຍິງເຮົາຫັ້ນ ເວລາເຈັບເປັນ ເວລາເກີດລູກຫັ້ນ. ສະມາຊິກເຮົາຈະປະມານ 30 ຄົນຊີ້ນະ. ແລ້ວກໍເກັບຕິບເຂົ້າກັນ ຜູ້ໜຶ່ງສອງໜ່ວຍ ລາຄາ 15 ພັນ ຖືກຜູ້ໜຶ່ງ 30 ພັນເນາະ, 30 ພັນ ແລ້ວກໍເອົາມາເຮັດເປັນເງິນກຸ່ມ, ເປັນເງິນກຸ່ມ ແລ້ວເວລາມີເອື້ອຍນ້ອງຕ້ອງການຢາກຢືມເບາະ ທີ່ວ່າເອົາຊ່ວຍເຫຼືອຜູ້ທີ່ວ່າຈຳເປັນຫັ້ນນະ, ເອົາໃຫ້ເຂົາເຈົ້າຢືມ ປັນເຂົາເຈົ້າຢືມແຕ່ລະຄົນຫັ້ນນະ, ປ່ຽນກັນຢືມໄປໃຊ້ເວລາຈຳເປັນ ແລ້ວກໍຊອກມາໃຊ້ແທນກັນ, ເອົາເຂົ້າໄວ້ໃຫ້ມັນເປັນເງິນກຸ່ມຂອງບ້ານຫັ້ນ. ກຸ່ມຫັດຖະກຳຈັກສານຫວາຍ ແລະ ໄມ້ປ່ອງ ບ້ານນາຍາງ ເມືອງໂພນໂຮງ ແຂວງວຽງຈັນ ມີສະມາຊິກຈຳນວນ 50 ຄົນ. ການຜະລິດໃນເບື້ອງຕົ້ນມີພຽງການສານຕິບເຂົ້າ ແລະ ຜ່າເຂົ້າ, ແຕ່ມາຮອດປັດຈຸບັນໄດ້ຜະລິດຫຼາກຫຼາຍຜະລິດຕະພັນເພີ່ມຂຶ້ນ ເປັນຕົ້ນ ກະເປົາຫວາຍ, ກະເປົາໄມ້ປ່ອງ, ໂຄມໄຟ, ໂອຫວາຍ, ກະຕ່າຫວາຍ, ຊຸດຜ່າເຂົ້າ ແລະ ຜະລິດຕະພັນອື່ນໆ ຕາມຄວາມຕ້ອງການຂອງຜູ້ຊົມໃຊ້ ແລະ ທ້ອງຕະຫຼາດ. ເບື້ອງຕົ້ນກະອັນເປັນຫຼັກແລ້ວມີແຕ່ຕິບເຂົ້າ, ເປັນຕິບເຂົ້າໂຕນີ້ ຕິບເຂົ້າ ອັນນີ້ເປັນຫຼັກ ແລ້ວແມ່ນແຕ່ເສັ້ນ ແຕ່ຫຼາຍໆສະໄໝມາ ກະແມ່ນມີແຕ່ຕິບເຂົ້ານີ້ເປັນຫຼັກ ກັບຜ່າເຂົ້ານີ້, ຜ່າເຂົ້ານີ້ກະແມ່ນມີແຕ່ແມ່ຍິງເຮັດ, ຜ່າເຂົ້ານີ້ເປັນພະທາດ ເປັນອັນນີ້ນີ້ ຂອງແມ່ຍິງເບິດ ແມ່ຍິງເຮັດ. ແລ້ວບັດນີ້ຊ່ວງນີ້ມັນກະ ບ້ານເຮົາມັນຂະຫຍາຍໂຕຫຼາຍເນາະ, ອາຫານເຄື່ອງເຮົາມັນສົ່ງອອກນອກໄດ້ຫຼາຍ ແລ້ວເຂົາເຈົ້າກະມາເຮັດເປັນກະເປົາ ເປັນກະເປົາຫວາຍ ແລ້ວກະເປັນອັນ ເປັນກະຕ່າ ເປັນອັນນີ້ນີ້ ເປັນເບິດທຸກຢ່າງ. ເຂົາເຈົ້າຄະແນນວ່າມີອໍເດີເຂົ້າມາໃຫ້ເຂົາເຈົ້າເຫັນ ເຂົາເຈົ້າເຮັດເປັນເບິດ. ໂຄມໄຟ ຊ່ວງນີ້ແມ່ນໂຄມໄຟໂຕນີ້ ໂຄມໄຟນີ້ແມ່ນສັ່ງເປັນພັນ ເຂົາເຈົ້າໄປເຂົ້າຮ້ານອາຫານ ຮ້ານໃດເຫັນແລ້ວກະສັ່ງກັນຕໍ່ໆໆເລີຍ. ແບບໂຕນີ້ແລ້ວແມ່ນສັ່ງເປັນພັນໂລດ. ຄະແນນວ່າມີອໍເດີເຂົ້າມາເປັນປະເພດໃດ ຖ່າຍຮູບມາແລ້ວເຂົາເຈົ້າເຮັດເປັນເບິດ ເອື້ອຍນ້ອງບ້ານເຮົານະ. ໄມ້ນີ້ເອົາມາແລ້ວຕັດອອກດ້ານໜຶ່ງ ແລ້ວໃຫ້ມັນຍັງປ້ອງມັນຫັ້ນເນາະ ແລ້ວເອົານ້ຳໃຫ້ໃສ່ ນ້ຳໃຫ້ໃສ່ຈັກ 4-5 ມື້ນະ ແລ້ວເຂົາເຈົ້າກໍຈະຄ່ອຍເອົາມາລົນໄຟ ແລ້ວຄ່ອຍເຮັດ ແລ້ວແມ່ນບໍ່ ມອດບໍ່ກິນບັດນີ້ນະ. ອັນນີ້ກໍບໍ່ກິນຄືກັນ. ພວກເກົາຫຼີເຂົາເຈົ້າມາ ເຂົາເຈົ້າຜ່າຕົ້ມໃສ່ຂີ້ມາດຂີ້ເຈຍ ແລ້ວໃສ່ນ້ຳສີນ້ຳຍ້ອມຊະນິດໃດ ແລ້ວຕາກແດດຈັກມື້ໜຶ່ງນະ ແລ້ວບໍ່ທັນ ບໍ່ທັນເວລາເຮົາຕ້ອງການກັບປະຊາຊົນເຮົາ. ແລ້ວແບບນີ້ປະຊາຊົນເຮົາກໍເລີຍວ່າ ຕັດແລ້ວເອົາຫ້າຍນ້ຳໄວ້ແບບຜູ້ເຖົ້າພາເຮັດແຕ່ກີ້ແຕ່ກ່ອນ ແຕ່ລຸ້ນປູ່ລຸ້ນຍ່ານະ ແຊ່ນ້ຳຫ້າຍນ້ຳໄວ້ແລ້ວມັນກໍບໍ່ກິນມອດ. ອັນຜະລິດຕະພັນເຮົາລະແມ່ນລາຄາເລີ່ມຕົ້ນ ຕິບເຂົ້ານ້ອຍໆ ຕິບເຂົ້າຈັກຫັ້ນຫັ້ນລະແມ່ນເລີ່ມຕົ້ນລາຄາ 20 ພັນກີບ. ແລ້ວໂຕນີ້ເຂົາເຈົ້າຮ້ອງຕິບເຂົ້າໂຖ ໂຕນີ້ລະ 25 ພັນ ໃຫຍ່ກວ່ານີ້ໜ້ອຍໜຶ່ງລະກະ 30 ໃຫຍ່ກວ່ານັ້ນລະແມ່ນ 35. ແລ້ວໂຕຕິບເຂົ້າອັນນັ້ນລະເຂົາເຈົ້າຮ້ອງຕິບເຂົ້າໝື່ນ ຕິບເຂົ້າເບິດເຂົ້າໝື່ນໜຶ່ງຫັ້ນລະສົ່ງ 80 ພັນ. ໂຕລອງລົງມາເຄິ່ງໝື່ນຫັ້ນລະ 70 ພັນ ໂຕລອງລົງມາ 3 ໂລລະ 50 ພັນ. ຄັນເປັນປະເພດເຄື່ອງຫວາຍນີ້ລະແມ່ນ ອັນນ້ອຍໆນີ້ເລີ່ມຕົ້ນ 25 ພັນ 25 ພັນ 35 45 75 ເປັນປະເພດພາເຂົ້າ. ຖ້າວ່າເປັນໂຕະແບບນີ້ລະ ໂຕະມົນເປັນແອວທຳມະດາຈັ່ງຊີ້ລະ ມີໂຕະໜ່ວຍໜຶ່ງ ມີຕັ່ງຫົກໜ່ວຍລະ 7 ແສນ. ຂໍ້ສະດວກຫັ້ນລະແມ່ນປະຊາຊົນເຮົາຕັ້ງໃຈເນາະ ຕັ້ງໃຈຜະລິດໄດ້ທຸກສິ່ງທຸກຢ່າງທີ່ວ່າກັບຄວາມຕ້ອງການມາຫຼາຍປີແລ້ວ. ເຂົາເຈົ້າຕັ້ງໃຈເຮັດ ເຮັດແບບຈົນພໍພຽງ. ແຕ່ລະຄອບຄົວແມ່ນບໍ່ມີອາຊີບຫຍັງ, ມີແຕ່ອາຊີບອັນເຮັດຫັດຖະກຳຈັກສານນີ້. ເຂົາເຈົ້າຕັ້ງໃຈເຮັດ ເຮັດ ລູກນ້ອຍໆເລີ່ມເຂົ້າຮຽນ ປ.2 ປ.3 ເຮັດເປັນຕິບເຂົ້ານະ. ພໍ່ແມ່ສານແບບນັ້ນໃຫ້ ແລ້ວມັນໄປສານເປັນກອງເປັນກອງໄວ້ ຕື່ນມາເພື່ອຊິໄດ້ເຄື່ອງຫັ້ນໄປໂຮງຮຽນຫັ້ນ ໄດ້ບັກຫຼາຍໜ່ວຍລະ. ເລີກໂຮງຮຽນມາແລ້ວກໍແມ່ນເຮັດຊ່ວຍພໍ່ຊ່ວຍແມ່ໂລດ. ແມ່ນພໍ່ແມ່ພາເຮັດ ຕັ້ງໃຈເຮັດແຕ່ສິ່ງນີ້. ຂໍ້ຫຍຸ້ງຍາກແລະແມ່ນຍາກນຳວັດຖຸດິບ. ວັດຖຸດິບບ້ານເຮົາ ຂອງເມືອງໂພນໂຮງເຮົາມັນຂາດ, ມັນບໍ່ມີວັດຖຸດິບ, ບໍ່ມີຫວາຍ, ບໍ່ມີໄມ້ປ່ອງ. ນັບຕັ້ງແຕ່ສ້າງຕັ້ງກຸ່ມຈົນມາຮອດປັດຈຸບັນ, ເຫັນວ່າສະມາຊິກພາຍໃນກຸ່ມໄດ້ນຳໃຊ້ທ່າແຮງທີ່ບົ່ມຊ້ອນ ບວກກັບຫົວຄິດປະດິດສ້າງ, ຄວາມດຸໝັ່ນຂະຫຍັນພຽນ ແລະ ຄວາມຕັ້ງໃຈໃນການຜະລິດ, ມີການປັບປຸງ ແລະ ພັດທະນາຄຸນນະພາບ ແລະ ຮູບແບບໃຫ້ທັນຍຸກທັນສະໄໝຕາມຄວາມຕ້ອງການຂອງຕະຫຼາດ ແລະ ສະພາບເສດຖະກິດໃນປັດຈຸບັນ, ເຮັດໃຫ້ກຸ່ມຫັດຖະກຳຈັກສານຫວາຍ ແລະ ໄມ້ປ່ອງບ້ານນາຍາງ ມີຜະລິດຕະພັນທີ່ຫຼາກຫຼາຍຮູບແບບ ແລະ ມີຄຸນນະພາບທີ່ດີຂຶ້ນເລື້ອຍໆ, ສາມາດສ້າງລາຍຮັບເຂົ້າໃນກຸ່ມ ກໍຄືສະມາຊິກແຕ່ລະຄົນໄດ້ເປັນຢ່າງດີ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນເທື່ອລະກ້າວ. ເຄື່ອງເຮົາມັນປົກກະຕິນະ ເດືອນໜຶ່ງ 3 ໂຕນຫວາຍນະ ສອງເອື້ອຍນ້ອງລະປັນກັນ ໄປລົງແລ້ວ ແລ້ວກະໂທມາອີກ ເດືອນໜຶ່ງ ແລ້ວຂະເຈົ້າກະເບິດນະ 3 ໂຕນ ລົງຫຼາຍບ້ານເດ້ ລົງຫຼາຍບ້ານໄປທົ່ວເລີຍ ແລ້ວຂະເຈົ້າກະແລ້ວໄວ ທາງເກັບເຄື່ອງນີ້ໄດ້ບັກຫຼາຍ ມັນມີແມ່ຄ້າມາຮັບນຳແມ່ນະ. ລາວເຮັດໄດ້ພາເຂົ້າໂລອາທິດໜຶ່ງ 400 ວັນຈັນລາວໄດ້ 200 ພະຫັດລາວເຮັດໄດ້ 200 ເຮັດໄດ້ 400 ແລ້ວ ອັນນີ້ນີ້ເອົາອັນເລີຍ ເຄື່ອງປະເພດຫວາຍກັບຕິບເຂົ້າໃຫຍ່ ມັນຍັງເອົາເລີຍ ເອົາເບິດ. ຖ້າວ່າຜູ້ໃດສົນໃຈເນາະ ຢາກມາຮຽນ ຢາກມາເຮັດນະ ມາແຕ່ແຂວງໃດ ທ່ານກະມາໄດ້ ເພາະວ່າສະມາຊິກບ້ານເຮົານະ ເຂົາເຈົ້າກະຮຽນໃຫ້ເບິດ ມາ ພວກບ້ານໃດມາ ເຂົາເຈົ້າກະຮຽນໃຫ້ເບິດ. ຢາກໄດ້ສິນຄ້າກະຕິດຕໍ່ຫາເບີແມ່ໂລດ 55824309. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ຂໍໂທດທີ່ອ້າຍຜິດໄປ ລົມພັດທຳຮ້າຍໃຫ້ໃຈຂອງນ້ອງປີປົນ ທັງດ່າທັງຕີ ເຮັດໃຫ້ໃຈກາຍໝອງໝົນ ສັ່ງຫົວໃຈຕົນ ໜ້າອາຍທຳຮ້າຍຜູ້ຍິງ. ອ້າຍເອີຍ ດຽວນີ້ລັດມີກົດໝາຍ ຄຸ້ມຄອງເອົາໄວ້ ສິດທິເດັກແລະຜູ້ຍິງ. ອ້າຍຢ່າເມີນເສີຍ ລະເລີຍໂທດຈະທັງຄີງ ເຮັດແທ້ທຳຈິງ ໃນຂະບວນການກົດ ຄຽງຂ້າງ ດູແລລູກເຕົ້າຍິງຊາຍ. ຖ້າອ້າຍພັງພາດ ຈົ່ງຊ່ວຍຢັບຢັ້ງເຕືອນໄວ້ ສິດສາມາພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ຢຸດ ຢຸດ ຢຸດໃຊ້ຄວາມຮຸນແຮງຕໍ່ນ້ອງ ແລະ ລູກສາວເດີອ້າຍ. ໂດຍ ໂດຍ ອ້າຍຈະບໍ່ເຮັດອີກແລ້ວ. ໂອ້ ພໍ່ຍອດຊາຍ ເຈົ້າຢ່າໃຈຮ້າຍໄດ້ບໍ່? ບໍ່ຢາກພົບພໍ້ຄຳເວົ້າທຳຮ້າຍຈິດໃຈ ອາລົມບໍ່ດີ ດຽວມາຕີໂພຍຕີພາຍ ນ້ອງຄົນເດີອ້າຍ ບໍ່ແມ່ນທີ່ປ່ອຍອາລົມ. ໂອ້ ນ້ອງນາງເອີຍ ຂໍໂທດທີ່ອ້າຍຜິດໄປ ຫຼົງພາດທຳຮ້າຍ ໃຫ້ໃຈຂອງນ້ອງປີ້ປົນ ທັງດ່າທັງຕີ ເຮັດໃຫ້ໃຈກາຍໝອງໝົນ ສັ່ງຫົວໃຈຕົນ ໜ້າອາຍທຳຮ້າຍຜູ້ຍິງ. ອ້າຍເອີຍ ດຽວນີ້ລັດມີກົດໝາຍ ຄຸ້ມຄອງເອົາໄວ້ ສິດທິເດັກ ແລະ ຜູ້ຍິງ ອ້າຍຢ່າເມີນເສີຍ ລະເລີຍໂທດຈະທັງຄີ ເຮັດແທ້ທຳຈິງ ໃນຂະບວນການກົດໝາຍ. ໂອ້ ອ້າຍຮູ້ແລ້ວ ຈະບໍ່ທຳຮ້າຍນ້ອງນາງ ຄອບຄົວຢູ່ຮຽງຄຽງຂ້າງ ດູແລລູກເຕົ້າຍິງຊາຍ. ຖ້າອ້າຍພັງພາດ ຈົ່ງຊ່ວຍຢັບຢັ້ງເຕືອນໄວ້ ສິດສາມາພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.